ຂໍນ້ອມນະມັດສະການ ຂໍຈະເລີນພອນສັດທາອອກຕົນຍາດໂຍມທຸກທ່ານທຸກຄົນ. ມື້ນີ້ໂຈບຸນຊ່ວງຈະໄດ້ມາບອກຂ່າວເປົ່າບຸນ ຄືໂຈບຸນຊ່ວງຈະໄດ້ເດີນທາງໄປສະແຫວງບຸນຢູ່ທີ່ດິນແດນພຸດທະພູມ ດິນແດນບ່ອນກຳເນີດເກີດຂຶ້ນຂອງພະພຸດທະສາສະໜາ ຢູ່ທີ່ປະເທດອິນເດຍ ແລະ ເນປານ. ໃນການເດີນທາງຄັ້ງນີ້ ບໍ່ແມ່ນການທ່ອງທ່ຽວທຳມະດາ, ແຕ່ເປັນການເດີນທາງແຫ່ງສັດທາ, ເປັນການເດີນທາງແຫ່ງການສະແຫວງບຸນ, ເປັນການເດີນທາງແຫ່ງການສ້າງບາລະມີ ແລະ ເປັນການໄປສຶກສາພະພຸດທະສາສະໜາ, ພຸດທະປະຫວັດ ຈາກແຫຼ່ງກຳເນີດເກີດຂຶ້ນຂອງພະພຸດທະສາສະໜາ, ສຶກສາພະທຳມະວິໄນຂອງອົງສົມເດັດພະສຳມາສຳພຸດທະເຈົ້າ. ໃນນາມຂອງຈົວເອງ, ເຊິ່ງເປັນຜູ້ທີ່ກຳລັງສຶກສາ ແລະ ເຜີຍແຜ່ພະພຸດທະສາສະໜາ, ການເດີນທາງໃນຄັ້ງນີ້ຈະໃຊ້ເວລາຢູ່ 12 ວັນ, ຈະໄດ້ເດີນທາງໄປກາບໄຫວ້ສະຖານທີ່ທີ່ສຳຄັນໃນທາງພະພຸດທະສາສະໜາ ເຊັ່ນ ສີ່ສັງເວ ກໍຄື ໜຶ່ງ ສະຖານທີ່ທີ່ປະສູດຂອງອົງສົມເດັດພະສຳມາສຳພຸດທະເຈົ້າ, ສອງ ສະຖານທີ່ຕັດສະຮູ້ຂອງອົງສົມເດັດພະສຳມາສຳພຸດທະເຈົ້າ, ສາມ ສະຖານທີ່ປະຖົມມະເທດສະໜາ ຫຼືວ່າສະຖານທີ່ທີ່ອົງສົມເດັດພະສຳມາສຳພຸດທະເຈົ້າໄດ້ສະແດງທຳຄັ້ງແລກ ແລະ ສີ່ ສະຖານທີ່ທີ່ອົງສົມເດັດພະສຳມາສຳພຸດທະເຈົ້າຊົງດັບຂັນປະລິນິບພານ ຫຼືວ່າລະສັງຂານ ຢູ່ທີ່ດິນແດນພຸດທະພູມ ກໍຄືປະເທດອິນເດຍ ແລະ ເນປານໃນຄັ້ງນີ້. ທຸກບາດກ້າວຂອງການເດີນທາງ ເປັນການລະນຶກນຶກເຖິງຄຸນຂອງພະລັດຕະນະໄຕ, ຄຸນຂອງພະພຸດ ພະທຳ ແລະ ພະສົງ, ຄຸນຂອງພະພຸດທະເຈົ້າ, ເປັນການຕັ້ງຈິດອະທິຖານ ເພື່ອນຳເອົາພະທຳຄຳສັ່ງສອນກັບມາເຜີຍແຜ່ ໃຫ້ເກີດປະໂຫຍດຕໍ່ພະພຸດທະສາສະໜາ ແລະ ອອກຕົນຍາດໂຍມ. ຜູ້ທີ່ມີຈິດໃຈໃຈສັດທາ ຢາກຈະປະກອບສ່ວນຮ່ວມບຸນໃນຄັ້ງນີ້ ສາມາດຮ່ວມບຸນໄດ້ຕາມກຳລັງສັດທາ. ຍາດໂຍມທີ່ປະກອບສ່ວນຮ່ວມບຸນຈະໄດ້ຮັບພະທີ່ລະລຶກ ເພື່ອເປັນເຄື່ອງໝຸດໝາຍແຫ່ງສັດທາໃນການເດີນທາງຂອງຈົວໃນຄັ້ງນີ້ ແລະ ຈະໄດ້ນຳລາຍຊື່ຂອງສັດທາອອກຕົນຍາດໂຍມໄປອະນຸໂມທະນາສາທຸບຸນ ນະ ດິນແດນພຸດທະພູມໃນຄັ້ງນີ້ດ້ວຍ. ບຸນໃນຄັ້ງນີ້ບໍ່ແມ່ນບຸນຂອງໃຜຜູ້ໃດຜູ້ໜຶ່ງ, ບໍ່ແມ່ນບຸນຂອງຈົວພຽງແຕ່ຜູ້ດຽວ, ແຕ່ບຸນນີ້ຈະເປັນສ່ວນຂອງທຸກທ່ານທຸກຄົນທີ່ໄດ້ປະກອບສ່ວນຮ່ວມບຸນ, ແມ້ກະທັ່ງຄົນທີ່ຍໍມືອະນຸໂມທະນາສາທຸກໍໄດ້ບຸນໃນສ່ວນນີ້ລວມກັນ. ເປັນບຸນຮ່ວມກັນ, ເປັນບຸນແຫ່ງການສືບຕໍ່ພະພຸດທະສາສະໜາ. ຂໍອານິສົງຜົນບຸນໃນຄັ້ງນີ້ ຈົ່ງອຳນວຍອວຍໄຊໃຫ້ສັດທາອອກຕົນຍາດໂຍມທຸກທ່ານທຸກຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນ, ສຸຂະພາບແຂງແຮງ, ພະລານາໄມສົມບູນ, ປາສະຈາກທຸກໂສກໂລກໄພ, ຫາຍເຄາະຫາຍເຂັນຫາຍພະຍາດໂລຄາ ໝົດທຸກທ່ານທຸກຄົນດ້ວຍເທີ້ນ. ສາທຸ.